ສະບາຍດີພີ່ນ້ອງ ມາທີ່ ມາ ເຮົາມາເອົາຈຸດຈີເດີພີ່ນ້ອງເດີ. ນີ້ ຈຸດຈີມັນຢູ່ໃນດອກອັນນ່າ ອັນນີ້ພີ່ນ້ອງ ຫຼາຍໆນີ້ ງ່າຍໆ ຫາຈຸດຈີນີ້ພີ່ນ້ອງ ນີ້ ມາຫຼາຍໆນີ້ ເຫັນບໍ່ ເຫັນບໍ່? ເອີຍ ຫຼາຍເລີຍພີ່ນ້ອງ ນີ້ໆໆໆ ເຫັນບໍ່? ເບິ່ງ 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 ນີ້ພີ່ນ້ອງ ນີ້ ເອີ ບໍ່ ຈຸດຈີ ມັນຢູ່ໃນດອກອັນນີ້ພີ່ນ້ອງ ມັນຢູ່ໃນດອກຂອງຫົວອັນນັ້ນນີ້ເນາະພີ່ນ້ອງເນາະ ຫົວຫຍັງແຫຼະ ຫົວບຸກນີ້ພີ່ນ້ອງ ນີ້ໆໆ ໂອ້ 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 ກຳລັງກິນແຍວໆຢູ່ ໂອ້ ຄັກຫຼາຍ ຄັກຫຼາຍພີ່ນ້ອງ ສຸດຍອດນີ້ ນີ້ ເຫັນບໍ່? ມັນກິນເນາະພີ່ນ້ອງເນາະ ມັນກິນດອກອັນນີ້ ອັນນ່າ ກຳລັງກິນເລີຍນັ້ນນະ ບ້າຫຼາຍໆນີ້ພີ່ນ້ອງເນາະ ເອົາເມືອເຮັດແຈ່ວກິນ ໂອ້ ສຸດຍອດ ມາ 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 ມາເກັບນຳກັນນີ້ພີ່ນ້ອງ ດຶງອອກນີ້ ນີ້ ຫຼາຍ ໄປລະ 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 ຕົວໜຶ່ງ ໂອ້ຍ ພາກັນອອກມາແລ້ວພີ່ນ້ອງ ມຸດດິນແລ້ວ ໂອ້ຍ ໂອ້ຍ ມັນລົງດິນນະພີ່ນ້ອງ ຂຸດເອົາອີກຈັກໜ້ອຍນີ້ ມາ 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 ເກັບເອົານຳກັນນີ້ ມັນກິນຮອດຫົວມັນເດີພີ່ນ້ອງເດີ ແມງນີ້ເນາະ ມັນລົງໄປຮອດລຸ່ມພຸ້ນ. ຫຼາຍຢູ່ພີ່ນ້ອງ ຫຼາຍຢູ່ ເກັບ ເກັບ ຍັງຢູ່ ຫາເອົາຕາມທົ່ງນານີ້ໄດ້ຫຼາຍຢູ່ພີ່ນ້ອງ ຫາເລາະເບິ່ງຕາມນີ້ເນາະ ແມງຈຸດຈີ ນີ້ ມັນລົງພີ້ແລ້ວບໍ່? ບໍ່ມີກະຕຸກໃສ່ ມັນລົງນີ້ບໍ່? ນີ້ລົງນີ້ກໍມີນີ້ ນີ້ເນາະ ນີ້ ບໍ່ໄດ້ກະຕຸກເນາະ ບໍ່ມີກະຕຸກໃສ່ເດ້ ເບິ່ງຂຸດເບິ່ງ ເອົາພ້າແລ້ວຂຸດເນາະ. ຍັງບໍ່ເນາະ ມັນຍັງບໍ່ທັນໄດ້ລົງເນາະ ຢູ່ເທິງນີ້. ໂອ້ ຢູ່ພີ້ອີກ ສອງສາມໂຕຢູ່ພີ້ ມັນດຸດດິນລົງໄປນີ້. ຂຸດເອົາ. ນ້ຳຍັງລຸກກັນນະ. ໄວອີ່ຫຼີມັນລົງນີ້ ໃຊ່ລະ. ມັນຢູ່ລົງ ມັນຢູ່ລົງລຸ່ມນະພີ່ນ້ອງ ມັນຢູ່ລົງກິນຫົວມັນ. ເອົາຈຸດຈີແລ້ວ ແລ້ວມາພໍເຫັດເດີພີ່ນ້ອງເດີ ນີ້ໆ ເຫັດຂອນ ເຫັດຂອນ ເຫັດຂາວນີ້ພີ່ນ້ອງນີ້. ໂອ້ ຢາກແກ່ແລ້ວນີ້ ມັນຢາກແກ່ແລ້ວນີ້ ນີ້ ມື້ວານນີ້ພໍດີເລີຍນີ້. ຄັກໆໆ ພີ່ນ້ອງນີ້ ເຫັດຂອນເລີຍນີ້ ເຫັດຂອນ ເຫັດຂາວເດີພີ່ນ້ອງເດີ. ເກັບເອົາເລີຍນີ້. ໂອ້ ຄັກຫຼາຍ ຄັກຫຼາຍ ມື້ແກງກິນນີ້ ແກ່ກໍກິນໄດ້ເນາະ. ເຫັດຂາວເດີພີ່ນ້ອງເດີ. ຢາກແກ່ແລ້ວພີ່ນ້ອງ ມື້ແກງກິນເນາະ. ເກັບເອົາ ເກັບເອົາ ນີ້. ໂອ້ ໄດ້ຫຼາຍເຕີບນີ້ພີ່ນ້ອງ. ໂອ້ ສຸດຍອດ ສຸດຍອດ ນີ້ ຍັງຢູ່ ນີ້. ເຫັດຂອນພໍດີເລີຍ ແກງໃສ່ຈຸດຈີ່ຫັ້ນພີ່ນ້ອງ ແກງໃສ່ຈຸດຈີ່ຫັ້ນເນາະ ແກງເຫັດນີ້. ໂອ້ ໄດ້ກິນຢູ່ ໄດ້ກິນຢູ່ ນີ້. ພໍໄດ້ກິນຢູ່ເດ້ພີ່ນ້ອງເອີຍ. ນີ້ ຝົນຕົກແລ້ວກໍເຫັດມັນອອກເນາະພີ່ນ້ອງເນາະ. ນີ້ ເຫັດຂາວນີ້ ມີອີກນີ້. ເອີ ຄັກໆໆ. ໂອ້ ໄດ້ແຕ່ໜ້ອຍດຽວເນາະພີ່ນ້ອງເນາະ. ນີ້ ຫຼາຍເຕີບນີ້ ນີ້ໆໆ. ຄັກໆໆໆ ເຫັດຂອນ ເຫັດຂາວພີ່ນ້ອງ. ຈົບພຽງເທົ່ານີ້ເນາະ ຄລິບນີ້ກໍໄດ້ ເອົາໄວ້ແກງກັບຈຸດຈີ່ເດີພີ່ນ້ອງເດີ. ນີ້ໆໆ ຄັກຫຼາຍ ສຸດຍອດ.